ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລະ ຢູ່ຕ່າງປະເທດ ແລະກະສະບາຍດີພໍ່ແມ່ພີ່ນ້ອງ FC ທາງຝັ່ງໄທເບິດສູ່ຄູ່ສູ່ຄົນນະ. ມື້ນີ້ຈະມານຳສະເໜີເນາະ ການໃຫ້ສຳພາດຂອງນາຍົກລັດຖະມົນຕີ ແລະກະພ້ອມຄະນະຜູ້ນຳເນາະ ຄັ້ງໜຶ່ງທີ່ເຂົາເຄີຍໄປປະຊຸມນະຕ່າງປະເທດ ແລະກະເຄີຍໃຫ້ສຳພາດກັບສື່ມວນຊົນຕ່າງປະເທດນະ ກັບຊ່ອງຂອງ LNTV ເນາະ ນິວນະ. ການໃຫ້ສຳພາດເທື່ອນີ້ຫັ້ນນະ ເຂົາໄດ້ເວົ້າເຖິງການບໍລິຫານຂອງພວກເຂົາທີ່ບໍລິຫານປະເທດລາວເນາະ ທີ່ໄດ້ເຂົ້າໄປຮອດໄປເຖິງພໍ່ແມ່ປະຊາຊົນນະ. ຂ້ອຍມີຄລິບວິດີໂອການສຳພາດຂອງພວກເຂົາມາໃຫ້ພວກເຈົ້າເບິ່ງນະ ໄປເບິ່ງຄລິບວິດີໂອກັນ. ໃຕ້ການນຳພາຂອງພັກຕະຫຼອດໄລຍະ 60 ປີຜ່ານມາ ເວົ້າໄດ້ວ່າປະເທດຊາດຂອງພວກເຮົານີ້ມີການເຕີບໃຫຍ່ຂະຫຍາຍຕົວຢ່າງຮອບດ້ານ ຊຶ່ງໄດ້ວ່າບໍ່ມີຍຸກໃດສະໄໝໃດທີ່ຮຸ່ງເຮືອງເຫຼືອງເຫຼື້ອມຄືປັດຈຸບັນນີ້. ໄດ້ໄປຮອດໄປເຖິງ ພະນັກງານພວກເຮົາໄດ້ໄປຮອດໄປເຖິງ ແລະກະໄດ້ເອົາໃຈໃສ່ສຶກສາອົບຮົມ ນຳພາພໍ່ແມ່ປະຊາຊົນບັນດາເຜົ່າເຮັດແນວໃດໃຫ້ແກ້ໄຂຄວາມທຸກຄວາມຍາກ. ອັນນີ້ແມ່ນຄວາມເປັນຫ່ວງເປັນໃຍຂອງພັກຂອງລັດ. ດີໃຈຫຼາຍ ມີຫຍັງບໍ່ທຽບເທົ່າບໍ່ໄດ້ ບຸນຄຸນຂອງພັກທີ່ວ່າໃຫຍ່ຫຼວງທີ່ສຸດ ຕໍ່ລຸ້ນສືບທອດພວກເຮົານີ້ນະ ຢາກໃຫ້ພະຍາຍາມຊອກຮູ້ຮ່ຳຮຽນ ເດີນຕາມພັກ ແລະ ນັບມື້ນັບຈະກ້າວໜ້າ ແລະ ຂະຫຍາຍຕົວຫຼາຍກວ່ານີ້ອີກຕື່ມ. ລຸ້ນລູກລຸ້ນຫຼານກໍແມ່ນວ່າຈະເປັນເຈົ້າຂອງປະເທດຊາດ ຈະເປັນເຈົ້າຂອງດິນດອນຕອນຫຍ້າ. ກໍເຫັນວ່າພັກພວກເຮົາໄດ້ ເຖິງວ່າຈະເຕີບໃຫຍ່ດ້ວຍໃນເງື່ອນໄຂສະພາບແວດລ້ອມທີ່ມີຄວາມຫຍຸ້ງຍາກ ແຕ່ກໍມີຫົວຄິດປະດິດສ້າງ. ເວົ້າລວມແລ້ວ ແລ້ວກໍບໍ່ມີໃນໄລຍະໃດຂອງປະຫວັດສາດຂອງຊາດລາວ ທີ່ມີການສ້າງສາພັດທະນາ ແລະ ຈະເລີນຮຸ່ງເຮືອງ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຄືປັດຈຸບັນນີ້. ຈະຕ້ອງໄດ້ເອົາໃຈໃສ່ ເພື່ອຮູ້ກ່ຽວກັບບັນຫາມູນເຊື້ອ ແລະ ປະຫວັດສາດຂອງຊາດຂອງພັກພວກເຮົາ ແມ່ນພັກຂອງຊົນຊັ້ນກຳມະກອນ ຍາມໃດກໍເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ ຕໍ່ປະເທດຊາດຕະຫຼອດມາ ແລະ ກໍຕໍ່ໆໄປ. ທີ່ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວມານີ້ ກໍໄດ້ເຮັດການພັດທະນາກໍ່ສ້າງເນາະ ໃນເບື້ອງຕົ້ນທຳອິດກໍແມ່ນການປົກປັກຮັກສາ ແລະ ສ້າງສາປະເທດຊາດຫັ້ນແຫຼະ ມີສຸຂະພາບເຂັ້ມແຂງເນາະ ແລະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານພວກເຮົາ ແລະກໍຂໍອວຍພອນບັນດາທ່ານຜູ້ມີກຽດທັງຫຼາຍເນາະ ໃນໂອກາດນີ້ຈົ່ງມີແຕ່ຄວາມສຸກສົມຫວັງທຸກປະການ. ສປປ ລາວນັ້ນໂຊກດີຫຼາຍເນາະ ທີ່ມີຄະນະຜູ້ນຳອັນທີ່ເປັນພັກລັດອັນສະຫຼາດສ່ອງໃສນະ ແລະກະລັດຖະບານ, ພະນັກງານລັດຖະກອນ, ພາກສ່ວນທີ່ກ່ຽວຂ້ອງ, ພະນັກງານລະດັບສູງນະ ລົງມາຮອດລະດັບຕ່ຳ, ບໍ່ເຄີຍໃຊ້ອຳນາດວາດໃຫຍ່, ບໍ່ເຄີຍກົດຂີ່ຂົ່ມເຫງ, ຂູດຮີດ, ລີດໄຖປະຊາຊົນ, ບໍ່ມີການສໍ້ລາດບັງຫຼວງນະ ແລະກະບໍ່ເຫັນແກ່ຜົນປະໂຫຍດສ່ວນຕົວ ແລະບໍ່ເຫັນແກ່ຍາດຕິພີ່ນ້ອງເພື່ອນຝູງນະ ແລະກະບໍ່ມີລະບົບການລຽກແຂ້ງລຽກຂາ ແລະບໍ່ມີລະບົບການເສັ້ນສາຍພັກພວກນະ ມີແຕ່ຄວາມຊື່ສັດສຸດຈະລິດສະຫຼາດສ່ອງໃສ ແລະກະເສຍສະຫຼະເວລາເນາະ ຫ້າວຫັນໃນການປະຕິບັດງານ, ດຸໝັ່ນໃສ່ໃຈນະ, ເບິ່ງແຍງປະຊາຊົນ ແລະກະບໍ່ເຄີຍເຫັນແກ່ເບ້ຍນ້ອຍເງິນໃຫຍ່, ຄ່າຈ້າງລາງວັນ, ສິນບົນໃຕ້ໂຕະເນາະ, ອັນນີ້ບໍ່ເຄີຍມີນະ, ບໍ່ເຄີຍຖົດຖອຍ ແລະກະບໍ່ຫວັ່ນໄຫວ, ບໍ່ປ່ຽນແປງໃນການປົກຄອງນະ, ຜົນປະໂຫຍດຂອງຊາດ, ບໍ່ເຄີຍເຫັນແກ່ຜົນປະໂຫຍດສ່ວນໂຕ ແລະກະຕະກູນພວກພ້ອງ ແລະກະບໍ່ເຄີຍເອົາປຽບປະຊາຊົນ ແລະປະເທດລາວເຮົາກະເປັນປະເທດທີ່ເປັນປະຊາທິປະໄຕນະ ແລະກະປະຊາຊົນມີສິດເສລີພາບເນາະ ແລະກະຊີວິດການເປັນຢູ່ທີ່ດີ ແລະກະບໍ່ມີທີ່ຕິເລີຍນະ. ບໍ່ມີຍຸກສະໄໝໃດໄດ້ຮຸ່ງເຮືອງເຫຼືອງເຫຼື້ອມເທົ່າຍຸກປັດຈຸບັນນີ້. ເຈົ້າໜ້າທີ່ພະນັກງານໄດ້ໄປຮອດໄປເຖິງນະ ແລະກະພະນັກງານຂອງບ້ານເຮົາກໍໄດ້ໄປຮອດ ແລະກະໄດ້ເອົາໃຈໃສ່ສຶກສາອົບຮົມນຳພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າ ເຮັດໃຫ້ໄດ້ແກ້ໄຂຄວາມທຸກຍາກນະ ປີ 2026 ນະ ປະເທດລາວກະຊິໄດ້ອອກຈາກການດ້ອຍພັດທະນາຢ່າງເປັນການຖາວອນນະ. ປະຊາຊົນມີຢູ່ມີກິນ ຢູ່ດີມີສຸກເບິດນະ, ເຂົາບໍ່ໄດ້ໄປເຮັດວຽກເຮັດງານຢູ່ຝັ່ງໄທ, ເຂົາບໍ່ໄດ້ອອກໄປເຮັດວຽກໃນຕ່າງປະເທດເລີຍນະ. ແລ້ວກະໂຮງຮ່ຳໂຮງຮຽນໝ່ອງໃດກະມີນັກຮຽນເຕັມໄປທົ່ວທີບທົ່ວແດນເນາະ, ແລະມີນັກຮຽນລຸ້ນໃໝ່ຂຶ້ນມາເລື້ອຍໆນະ, ແລ້ວກະມະຫາລົງມະຫາໄລນະ ມີນັກຮຽນຫັ້ນ ເຂົ້າໂຮງຮຽນຫັ້ນເຕັມນະ, ຄົບຕາມຈຳນວນ ຄົບຖ້ວນນະ, ຄຶກຄັກເຮຮານະ ທຸກໂຮງຮຽນ. ແລະກະໄດ້ແກ້ໄຂຄວາມທຸກຍາກຂອງປະຊາຊົນນັ້ນໄດ້ເປັນ 99.9% ເນາະ, ຖືວ່າເປັນ 10 ຂອງປະເທດລາວນະ. ແລະກະດີໃຈຫຼາຍ ຍັງບໍ່ທຽບເທົ່າທີ່ໄດ້ບຸນຄຸນຂອງພັກເນາະ ທີ່ໃຫຍ່ຫຼວງທີ່ສຸດນະ ສືບລຸ້ນຕໍ່ລຸ້ນນະ ເພາະວ່າບໍ່ມີການເລືອກຕັ້ງນະ ບໍ່ໄດ້ມີການແຂ່ງຂັນນະ ມີແຕ່ວ່າຊີ້ນິ້ວຊີ້ເອົາເລີຍເນາະ ວ່າໃຜຈະຂຶ້ນເປັນນະ ໄດ້ຈາກເລືອກ ຈາກພໍ່ແມ່ເຂົາຊີ້ນິ້ວເອົານະ. ສະນັ້ນແຫຼະ ປະເທດລາວນີ້ດີຫຼາຍເນາະ ແລ້ວກະພະຍາຍາມຊອກຮູ້ຮ່ຳຮຽນເດີນຕາມພັກນະ ແລະກະນັບມື້ນັບແຕ່ກ້າວໜ້າ ແລະຂະຫຍາຍຕົວກວ່ານີ້ອີກຕື່ມນະ ລຸ້ນຕໍ່ລຸ້ນ ລູກຫຼານຕໍ່ລູກຫຼານນະ ບໍ່ວ່າຈະເປັນເຈົ້າຂອງປະເທດຊາດນະ ຈະເປັນເຈົ້າຂອງດິນດອນຕອນຫຍ້າເນາະ. ດຽວນີ້ເຂົາບໍ່ໄດ້ໃຫ້ມີການສຳປະທານນະ ບໍ່ໄດ້ມີການສຳປະທານເກີດຂຶ້ນນະ ບໍ່ໄດ້ມີການຂຸດຄົ້ນແຮ່ ບໍ່ໄດ້ມີການຕັດໄມ້ທຳລາຍປ່າ ບໍ່ໄດ້ໃຫ້ເຂົາສຳປະທານປ່າໄມ້ ບໍ່ມີຫຍັງເລີຍນະ. ສະນັ້ນແລ້ວ ເຮົາປະຊາຊົນລາວເຮົາຈົ່ງລຸກຂຶ້ນມານະ ແລ້ວກະຕົບມືພ້ອມໆກັນວ່າຊົມເຊີຍນະ. ທີ່ຂ້ອຍເວົ້າມານັ້ນນະ ມັນກົງກັນຂ້າມເບິດເດີ ທີ່ຂ້ອຍເວົ້າມານັ້ນນະ. ນີ້ແຫຼະເນາະ ທັງໝົດທັງມວນນະ ເຂົາພັດທະນາມາເປັນ 40-50 ປີແລ້ວນະ ຍັງຢູ່ໃນບົດບາດທີ່ຖອຍຫຼັງຄືເກົ່າເນາະ ຍັງບໍ່ທັນໄດ້ມຸ່ງໜ້ານະ ຍັງຊ້າປານຫອຍໄຕ່ ຂະໜາດວ່າຫອຍເຂົາຍັງອາດຈະແຊງໜ້າໄປໄດ້ ເຖິງວ່າເຂົ້າເສັ້ນໄຊໄປກ່ອນນະ. ທຸກມື້ນີ້ປະເທດລາວ ປະຊາຊົນຫັ້ນຢູ່ດີມີກິນເບິດທຸກເຮືອນຄົວເນາະ ບໍ່ມີເຮືອນຄົວໃດທີ່ຈະກິນເຂົ້າບ່າຍເກືອອີກຕໍ່ໄປນະ. ແລ້ວກະບ້ານເຮືອນຊານນະ ໝູ່ບ້ານແຖວບ້ານນອກບ້ານນາ ທີ່ເອີ້ນວ່າບ້ານວັດທະນະທຳ ບ້ານສະອາດງາມຕາ ບ້ານທີ່ໄດ້ຮັບຄວາມຍ້ອງຍໍຊົມເຊີຍໄປເບິດທຸກຫົນທຸກແຫ່ງນະ ບໍ່ວ່າຈະເປັນເຮືອນທີ່ມຸງຫຍ້າເນາະ ມຸງດ້ວຍຝາກະແຕະໄມ້ໄຜ່ ເຂົາກະຊິໄດ້ອອກຈາກຄວາມທຸກຍາກນັບປີຕໍ່ໄປເນາະ. ເຮົາຈົ່ງເຊື່ອໝັ້ນໃນພັກລັດ ເຮົາຈົ່ງເຊື່ອໝັ້ນໃນການນຳຂອງພັກລັດອັນສະຫຼາດສ່ອງໃສທີ່ຫາອັນປຽບເປີຍບໍ່ໄດ້ນະ. ນີ້ແຫຼະນະ ປະເທດລາວນະ ທຸກມື້ນີ້ແທບຈະບອກວ່ານຳໜ້າໄປແລ້ວເຄິ່ງໜຶ່ງນະ. ເຂົາໄດ້ເຂົ້າໄປຮອດໄປເຖິງປະຊາຊົນນະ ເຂົາບໍ່ໄດ້ໄປຮອດໄກນະ ເຂົາບໍ່ໄດ້ຍ່າງໄປນະ ແລ້ວເຂົາກໍບໍ່ໄດ້ຂີ່ລົດໄປ ເຂົາອາໄສຂີ່ເຮລິຄອບເຕີໄປໃຫ້ເບິ່ງນະ. ການສຳພາດຂອງຄະນະຜູ້ນຳເທື່ອນີ້ເຫັນວ່າເຂົາສະຫຼາດສ່ອງໃສອີ່ຫຼີເນາະ ຫາທີ່ມອງປຽບປຽມຕິຕຽນບໍ່ໄດ້ເລີຍນະ. ສິ່ງທີ່ເຮັດໃຫ້ປະຊາຊົນປຶ້ມຕຳໃຈຫຼາຍກໍຄືນະ ປະຊາຊົນນັ້ນຍ້ອງຍໍຊົມເຊີຍທຸກໆມື້ວ່າຍາມໃດທີ່ໄປເນາະ. ອັນນີ້ກະຊົມເຊີຍຍ້ອງຍໍນະ ຜົນງານອັນດີເດັ່ນຂອງພວກເຂົາທີ່ຍາດອອກມາໄດ້ ແລ້ວກໍບໍ່ເຄີຍພັດທະນາໄປຂ້າງໜ້ານະ ມີແຕ່ຖອຍຫຼັງລົງ. ຊົມເຊີຍ ຊົມເຊີຍ.